ບໍ່ ລິງນີ້ເອົາມາແຕ່ໃສນີ້ບໍ່ແມ່ເຖົ້າ? ໂອ້ ມີລິງພ້ອມ ລິງເພິ່ນນີ້ນະທຸກຄົນ. ໂອ້ ເລົ້າເຂົ້າເພິ່ນນີ້ທຸກຄົນ ສະອາດງາມຕາດີນະ ບ້ານເພິ່ນນີ້ນະທຸກຄົນເນາະ. ແຕ່ກະນີ້ເຮົາກໍເຂົ້າມາໝູ່ບ້ານໃຫຍ່ເພິ່ນແລ້ວນະທຸກຄົນ. ໂອ້ ຫຼັງຄາມຸງໄມ້ເຮືອນເພິ່ນ. ກາບທັກທາຍສະບາຍດີ ແລະ ສະຫວັດດີນະທຸກຄົນນະ ມາພົບກັບຊ່ອງບ່າວມຸກຕາມສະໄຕອີກຄືເກົ່ານະທຸກຄົນ. ມື້ນີ້ກະຫາເລາະແຖວເຂດຊົນນະບົດນະມື້ນີ້ນະ. ອັນນີ້ຊິເປັນບ້ານຫ້ວຍງົວນ້ອຍນະທຸກຄົນນະ. ເຮົາມາເລາະເບິ່ງເຂດຊົນນະບົດ ເຂດບ້ານເພິ່ນນະ ເພາະວ່າບ້ານເພິ່ນນີ້ກໍຍັງຢູ່ອັນເຂດ ຖືວ່າເຂດອັນຊົນນະບົດທີ່ສຸດອັນນະ ມັນວ່າບໍ່ມີໄຟຟົງໄຟຟ້ານັ້ນນະ ບ້ານເພິ່ນນະ. ນະທຸກຄົນ ເຮົາຊິເລາະໄປເບິ່ງຂ້າງໜ້າຢູ່ພຸ້ນລະ. ອັນນີ້ກໍຊິເປັນເຮືອນຊານບ້ານຊ່ອງເພິ່ນນະທຸກຄົນນີ້. ຖືວ່າ ໂອ້ ເປັນຜາໄມ້ເຫ້ຍທີ່ເກົ່າແກ່ນະ. ນີ້ ແຖບເຂດນີ້ເພິ່ນຊິໃຊ້ຜາໄມ້ເຫ້ຍນະທຸກຄົນນະ. ນີ້ ນີ້ ເຮືອນເພິ່ນກະ ໂອ້ ເພິ່ນຫຼິ້ນໝາກແກວ່ງຢ່າງໄດ໋ນີ້ ໄດ໋ນີ້ ນີ້ ໂອ້ ນີ້ ຫຼິ້ນຜູ້ຈັກເຊັນນະນີ້ຄັບ? ຜູ້ສອງ ຜູ້ສອງ. ເພິ່ນຊິຫຼິ້ນໝາກແກວ່ງຢ່າງນະທຸກຄົນເດີ. ໃສ ແກວ່ງໃຫ້ອ້າຍເບິ່ງແດ່ດູນີ້. ໂອ້ຍ ບໍ່ຖືກຊ້ຳ. ໃຜອັນນີ້ຫາ ນ້ອງບໍ່ນີ້ຫະ? ອັນນີ້ກໍຊິເປັນໝູ ກາ ເປັດ ໄກ່ເພິ່ນ. ໂອ້ ແມ່ນນະ ລົມແຮງ. ບໍ່ ກິນຫຍັງອັນນະຮະ? ກິນມັນ. ອໍ ຕົ້ມໄກ່ລະອາຫານດີ. ນີ້ເດ້ໄກ່ເພິ່ນນີ້ ຜູ້ໄດ້ຕົ້ມແລ້ວນີ້. ໄກ່ນ້ອຍ ໄກ່ລູກຊາຍໄປແລ້ວ ມັນລະໄວ້ບໍ່ໃຫ້ກິນນະ. ບັດນີ້ກໍເຂົ້າມາຮອດບ້ານຈັດສັນນະ ມັນເປັນແຕ່ລະຫຼັງບ້ານນະທຸກຄົນ. ມາແຕ່ຊິເລີຫຳ ໄດ້ບໍ່? ເດັດໄດ້ປານະ. ໃສ ໄດ້ ໃສປາ? ບໍ່ໄດ້ຊ້ຳ ມາແຕ່ໂຮງຮຽນ. ປາ ທຸກຄົນ ໝູ່ບ້ານເພິ່ນນີ້ຊິເປັນແບບເປັນລັອກເປັນລັອກຫັ້ນນະ ໝູ່ບ້ານເພິ່ນນະທຸກຄົນນະ. ນີ້ ປາ ໂອ້ ເຮືອນເພິ່ນນີ້ຖືວ່າໃສ່ຜາໄມ້ເຫ້ຍກັນນະ. ໂອ້ ເຈົ້າຂອງເຮືອນເຂົາຈັກໄປທາງໃດບໍ່ເຫັນເລີຍທຸກຄົນເອີຍນີ້. ເຮືອນເພິ່ນນີ້ຖືວ່າງາມນະທຸກຄົນນະ. ອັນນີ້ກໍຊິເປັນທົ່ງນາເພິ່ນ. ອັນນີ້ມັນຊິເປັນຄ້າຍແບບດິນດົງເລີຍນີ້. ເພິ່ນຢູ່ນີ້ສະອາດຄັກອີ່ຫຼີເດ້. ໂອ້ ດອກຫຍັງອັນນີ້? ງາມເດ້ດອກອັນນີ້. ຖືວ່າໄປພຸ້ນກໍຊິເປັນອີກບ້ານຄົນນະທຸກຄົນເນາະ ຢູ່ພຸ້ນນະ. ເຮົາຊິໄດ້ເລາະນີ້ນະ ເພິ່ນກຳລັງເຮັດນະ ຖືວ່າໃກ້ຊິອັນນັ້ນແຫຼະທຸກຄົນ. ບ້ານເພິ່ນນີ້ກໍເລີ່ມ ມັນເລີ່ມພັດທະນາແລ້ວນີ້. ຖືວ່າມ່ວນຄັກຂະໜາດມາເຂດນີ້ນະທຸກຄົນ. ໂອ້ ເນາະ ໃສ ໂອ້ ເນາະ ສະອາດງາມຕາດີອີ່ຫຼີແຖວນີ້ນີ້. ອັນນີ້ເພິ່ນຊິຜ່ານມັນ ເພິ່ນຕາກມັນເພິ່ນນະຢູ່ນີ້ນະ. ນີ້ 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 ອັນນີ້ຊິເປັນໂຮງຜານມັນເພິ່ນ ອັນນີ້ນີ້ ນີ້ ເຮັດຫຍັງຢູ່ຫຳ? ບໍ່ ເອົາໄປຊິເລີໝົດ. ໃສລະທາງເຂົ້າເຮືອນຜູ້ສາວນີ້ ບໍ່ ເຮືອນຫຼັງນັ້ນແມ່ນບໍ່ຜູ້ສາວ? ຫຼັງນັ້ນນະ ມີຜູ້ສາວຢູ່ບໍ່? ຜູ້ສາວຍັງນ້ອຍໆ ໄດ້ຜົວແລ້ວຍັງ? ຍັງບໍ່? ໂອ້ ທຸກຄົນເອີຍ ບ້ານເພິ່ນຊິເປັນແບບ ໂອ້ ຄັກອີ່ຫຼີນີ້ ນີ້ ໂອ້ ໂອ້ ຢູ່ພຸ້ນກະເພິ່ນກະຊິໄດ້ລ້ຽງງົວຄວາຍເພິ່ນນະ ເຮືອນຫຼັງນັ້ນກະ ໂອ້ຍ ໂອ້ ສະອາດຄັກຂະໜາດ ເປັນຕາຢູ່ນະທຸກຄົນນະ ມ່ວນໄດ໋ຢູ່ນີ້ນະ. ຂະໜາດຂ້ອຍມາຄັ້ງແລກ ຂ້ອຍຮູ້ສຶກວ່າຍັງມ່ວນ. ນີ້ກະຊິເປັນຂົວທາງບ້ານເພິ່ນນະ ນີ້ຂົວຂ້າມໄປບ້ານເພິ່ນ. ອັນນີ້ຍັງມີເຮືອນຄົນອີກໄດ໋ ທາງໜ້ານະທຸກຄົນນະ ນີ້ ນີ້ ໂອ້ ໄກ ຖືວ່າຍັງມີນ້ຳຢູ່ແຖວນີ້ນະ ນີ້. ໂອ້ ຂົວທາງໄປບ້ານເພິ່ນກະຖືວ່າພໍສົມຄວນຢູ່ ຍາມຝົນນີ້ໜ້າຊິຍາກຢູ່ ເບິ່ງແລ້ວ. ອັນນີ້ກະເປັນເຮືອນຄົນນີ້ນະ ອັນນີ້ມັນຊິເປັນຕາມເຂດຕາມດົງນະທຸກຄົນນະ ນີ້ ເຮົາບໍ່ກ້າເຂົ້ານະ ໂຕນີ້ນະ ເພາະວ່າເພິ່ນບໍ່ຢູ່ໃນເຮືອນນະ. ໂອ້ ມັນຊິເປັນປ່າໝົດເລີຍເຮືອນເຂົາ. ໂອ້ ຂຶ້ນໄປທາງນັ້ນອີກ ບໍ່ຮູ້ວ່າຊິມີຫຼືບໍ່ນະ. ອັນນີ້ເຮົາກໍບໍ່ໄດ້ມາຫຼາຍປີແລ້ວທາງນີ້ນະ. ນີ້ ຢູ່ນີ້ມັນມີຫຼັງໜຶ່ງນະ ຢູ່ນີ້ນະ. ນີ້ທຸກຄົນ ຂຶ້ນມາອີກມື້ນີ້ກໍ ໂອ້ ຖືວ່າຍັງມີຢູ່ເຮືອນຄົນນີ້ນະ ນີ້. ແຖວເຂດນີ້ມັນຊິບໍ່ມີໄຟຟ້າເລີຍ ມັນຕ້ອງໃຊ້ໄຟໂຊລາເຊວເອົານະ. ບ່າວຈຶກເພິ່ນກໍຢູ່ຂ້າງໜ້າພຸ້ນແຫຼະ. ໂອ້ ງຽບຄັກອີ່ຫຼີເນາະ. ງຽບ ໝູ່ບ້ານຮ້າງທີ່ສຸດ. ຖືວ່າ ໂທ້ ຊິວ່າບ້ານຮ້າງກໍບໍ່ແມ່ນໄດ໋ນີ້ເນາະ. ບໍ່ແມ່ນ ຄ່ອນຂ້າງທີ່ແບບວ່າເຂົາບໍ່ຢາກຄ່ອຍຢູ່ ເຂົາຈະໄປສວນໄປ ເຮົາຊິໄປສວນ. ໂອ້ ທາງບ້ານເພິ່ນນະທຸກຄົນນະນີ້. ໂອ້ ດູ ເອົ້າ ເຮືອນຫຼັງນີ້ຄືບໍ່ມີຄົນຢູ່ ຄືເຮືອນຮ້າງນີ້. ໝູເປັດໄກ່ເພິ່ນກໍໄປຕາມທາງເດ້ນີ້ນະ. ໂອ້ ເຫັນພໍ່ເຖົ້າເພິ່ນລະທາງຢູ່ຫັ້ນ. ໂອ້ ເນາະ ຖືວ່າສະອາດງາມຕາດີນະ ບ້ານເພິ່ນ. ໂອ້ ຄັກໆໆ ເຮັດຫຍັງອັນນີ້ ວ່າພໍ່ເຖົ້າ? ປຸກເຮືອນ ປຸກເຮືອນ. ໂອ້ ຖືວ່າອັນນີ້ມີຈັກຫຼັງຄາເຂົາຂຶ້ນມາຢູ່ນີ້? ບໍ່ ຈັກຫຼັງຄາຂຶ້ນມາຢູ່ນີ້? ຫຼາຍຢູ່ເດ້. ຫຼາຍບໍ່? ໂອ້ ບ້ານນີ້ເປັນຕາຢູ່ເນາະ. ຫຼາຍຫຼັງຄາ. ເອົາ ເຮືອນນັ້ນ ຫຼັງນັ້ນໄປໃສ ເຮືອນຫຼັງນັ້ນ? ເຂົາບໍ່ໄດ້ຢູ່ຫຍັງບໍ່? ເຂົາທຳງານ. ອັນນີ້ຊິເປັນດິນຂອງພໍ່ເຖົ້າເພິ່ນອັນນີ້ເນາະ. ທາງເຮັດເຮືອນບໍ່ພໍ່ເຖົ້ານີ້? ເອີ ຈະປຸກເຮືອນ. ອັນນີ້ດິນໂຕນີ້ນີ້ ທາງເຮົານີ້ຊື້ຫຼືວ່າບໍ່ໄດ້ຊື້? ບໍ່ໄດ້ຊື້ ໂຄງການເຂົາມາເຮັດ. ເອີ ໂຄງການເຂົາມາເຮັດໃຫ້ເປັນລັອກເປັນລັອກແບບນີ້ບໍ່? ເປັນລັອກເປັນລັອກ. ນີ້ໆ ເຮືອນເພິ່ນເນາະ. ໂອ້ໂທ້ ເປັນຕາຢູ່ອີ່ຫຼີທຸກຄົນເອີຍ. ໂອ້ ຖືວ່າບ້ານເພິ່ນນີ້ງາມຄັກອັນນີ້. ໂອ້ ເລົ້າເຂົ້າເພິ່ນນີ້. ນີ້ ນີ້ ໂອ້. ອ້ ເຮືອນຫຼັງນີ້ຈັກເຂົາໄປທາງໃດທຸກຄົນເອີຍ ງຽບ. ໂອ້ ເບິ່ງເຂົາເຮັດອ່າງຢູ່ເທິງກົກໄມ້ນີ້ ຂຶ້ນນອນຢູ່ເທິງກໍຍັງໄດ້. ໂອ້ໂທ້ ໂອ້ ມັນມີຫ້າງຢູ່ເທິງເລີຍນີ້ເດ້. ອັນນີ້ຊິເປັນເຮືອນຂະເຈົ້າເພິ່ນນະ ເຂົາເຮັດຫ້າງ ບໍ່ຮູ້ວ່າເຂົາເຮັດເຮັດຫຍັງນະ. ໜ້າຈະເຂົາເຮັດຂຶ້ນຫຼິ້ນໂທລະສັບບໍ ຫຼືວ່າມັນມີສັນຍານກໍບໍ່ຈັກຢູ່ຕົ້ນນີ້ນະ. ໂອ້ ບາດນີ້ກະມາເຫັນອີກເຮືອນຫຼັງໜຶ່ງນະ ທີ່ສະດຸດຕານະ ຫຼັງນີ້ກໍ ໂອ້ ຖືວ່າພໍສົມຄວນນະທຸກຄົນນະ. ບໍ່ມີຄົນຢູ່ບໍ ຫຼືວ່າອີ່ຫຍັງນະ ເຫັນງຽບຢູ່ນີ້ນະ. ຊິບໍ່ກ້າເຂົ້າແລ້ວນີ້ ບໍ່ເຫັນຮອດເຮືອນຄົນຊ້ຳນີ້ ວ່ານະ ບໍ່ເຫັນຮອດຄົນຊ້ຳທຸກຄົນເອີຍ. ໂອ້ ງຽບຢູ່. ໂອ້ ອ່ະ ໄປຫານຳກັນ. ໂອ້ ມາກະບົກ ກະບົກໃຫຍ່. ໂອ້ ກະບົກໃຫຍ່ບໍ ປະ ປະ ໄປທາງໃດ ໄປທາງໃດຕໍ່ ເລາະທາງພຸ້ນດີກວ່າ. ເອີ ເນາະ ຜູ້ສາວກໍແລ່ນເມືອແລ້ວນະ. ລີງເພິ່ນນີ້ນະທຸກຄົນ. ໄດ້ຊະຢູ່ພູບໍ່ ລີງນີ້ ມາແຕ່ດົງສະຫວັນພຸ້ນ. ບໍ່ ມັນບໍ່ກັດບໍ່ນີ້? ບໍ່. ເອີ ຢອກ ເອະ ນີ້ ບໍ່ກັດດອກ. ຄືວ່າຢ້ານ. ໂອ້ ເກັດເຂົ້າເນາະ ເພິ່ນນີ້ເນາະ ເກັດເມັດເຂົ້າບໍ່. ຄັກຂະໜາດເນາະ ເອີ ກິນບໍ່ເລືອກເນາະ. ມື້ໜ້າເດີ ຊິເອົາຂະໜົມມາໃຫ້ນະ. ໂອ້ ໂອ້ ຜູ້ສາວເພິ່ນກໍ ໂທ້ ໂອ້ ຄັກອີ່ຫຼີນີ້ ມີແຕ່ຕົ້ນໄມ້ນະທຸກຄົນນີ້. ໂອ້ ເຮືອນເພິ່ນກໍ ໂອ້ ຈັກເພິ່ນໄປທາງໃດແລ້ວນີ້. ເອີ ມີຄົນຢູ່ເຮືອນຢູ່ບໍ່? ແລ້ວໃສຜູ້ສາວຕົວນີ້ ແລ່ນໄປທາງໃດແລ້ວ? ໂອ້ໂທ້ ເປາະຈະແລະ ຕັກນ້ຳ. ແລ້ວຜູ້ສາວນີ້ ໃສລະຜູ້ສາວ ມາເຫັນໜ້າດີກວ່າ. ໂອ້ ຜູ້ສາວເພິ່ນຢູ່ເທິງເຮືອນເພິ່ນນີ້ນະ. ໂອ້ ແມ່ເຖົ້າ ແມ່ເຖົ້າ ຢູ່ໃດລະລູກສາວເຈົ້ານັ້ນ ຄືຈົບອັນປົບກັບບັກແມ່ເລີຍນີ້. ໂອ້ ເຮືອນເພິ່ນກໍຢູ່ເທິງເພິ່ນນີ້ນະ. ຮະ? ຊື່ພອນ ຊື່ພອນ. ເອີ ເຮືອນເຈົ້າບໍ່ຢູ່ໃນນີ້? ຕັກນ້ຳເອົາໄປໃຊ້ບໍ່ ໄປກິນ? ເອົາໄປກິນ ໄປກິນ. ເອີ ສະໂຕກິນນ້ຳ ນ້ຳບາດານ ນ້ຳສ້າງ ນ້ຳສ້າງ. ໄກບໍ່ໄປຕັກນ້ຳສ້າງ? ໄກເຕີບ. ໄປ ຢູ່ໃສນະ? ພາໄປແດ່ ພາໄປແດ່ຜູ້ສາວ. ຮະ? ສຸດບໍ່ບ້ານນີ້? ເອີ ສຸດບ້ານນີ້. ເອົາ ໄປ ໄປບ້ານນີ້ ໄລ່ງົວເມືອນັ້ນນີ້. ມາແຕ່ລ້ຽງງົວບໍ່ແມ່ເຖົ້າ? ມາແຕ່ລ້ຽງງົວບໍ່? ເອີ ມາແຕ່ເອົາງົວ. ໂອ້ ງົວຫຼາຍເນາະ. ໂອ້ ມີແລ້ວບໍ່ລູກເຂີຍແມ່ເຖົ້າ? ມີແລ້ວ. ວ້າຍ ຕໍ່ຈາກບ້ານຈັດສັນ. ໂອ້ ຖືວ່າມ່ວນຂະໜາດນະທຸກຄົນ. ໂອ້ ເຮືອນເພິ່ນນະ ບັນຍາກາດຍາມແລງໆນີ້. ໂອ້ ໂອ້ ເລົ້າເຂົ້າເພິ່ນກໍນີ້ເດ້ນີ້. ໂອ້ ເຮືອນເພິ່ນຫຼັງນັ້ນກໍ ປາດໂທ້ ໂອ້ ເຮົາຊິໄດ້ຍ່າງເຂົ້າໄປພຸ້ນເລີຍທຸກຄົນເດີ. ເຮັດຫຍັງຫຳ? ບໍ່ ໂອ້ ເຮືອນເພິ່ນນະ ໂອ້ ຖືວ່າຍັງເປັນອັນນັ້ນຢູ່ນະທຸກຄົນນະ ຖືວ່າຍັງເປັນເອກະລັກ ຍັງເປັນຂອງບູຮານຢູ່ນະ ໂຕນີ້ນະ. ເຮືອນເພິ່ນນີ້ນະນີ້. ໂອ້ ບັນຍາກາດງາມ. ໂອ້ ມີໄມ້ຂິງອີກເດ້ ເຮືອນຫຼັງນີ້ພີ້. ໂອ້ ນີ້ ໂທ້ ເຮັດຫຍັງຢູ່ຫຳ? ບໍ່ ຕາໂຣ. ໂອ້ ເພິ່ນບໍ່ປາກໄດ໋ຜູ້ນີ້ນະ. ໂອ້ ເດີ ນີ້ເຮືອນເພິ່ນກັນນະທຸກຄົນນະນີ້. 7,000 ມີພໍ່ຄ້າເຂົາມາຊື້ ຮອດເຮືອນຄັບ. ອັນນີ້ກໍໄປເກັບເອົາແຖວໄຮ່ແຖວສວນເນາະ. ໝາກກະບົກແມ່ນລະ ໝາກກະບົກຫຼາຍເດ້ປີນີ້ໄດ໋. ໂອ້ ຫາເອົາແລ້ວກໍທັບເອົາເນາະ. ແຕ່ວ່ານາໄຮ່ແລ້ວລຽບຮ້ອຍ. ໄດ້ເທົ່າໃດເຂົ້າປີນີ້? ບໍ່ໄດ້ແລ້ວລູກເອີຍ ບໍ່ໄດ້ກໍໄດ້ ເຂົ້ານານ້ອຍ. ຜູ້ບໍ່ໄດ້ກໍບໍ່ໄດ້ເນາະ ຜູ້ຫຼຸບກໍຫຼຸບເນາະປີນີ້ເນາະ. ບໍ່ໄດ້ເນາະ ທັງຊຸຂ້ອຍກໍຫຼຸບຄືກັນເດ້. ໃຜນາໂນນເຂົາກໍໄດ້. ເອົານາຜາຍບໍ່ມີ ບໍ່ໄດ້. ນະທຸກຄົນ ຕອນນີ້ເຮົາກະເລາະໄດ້ ໂອ້ ເມື່ອຍເຕັມທີ່ ເຕັມທີ່ນະທຸກຄົນເອີຍ. ບັດນີ້ເຮົາກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງແລ້ວນະ ນີ້ນະ. ດຽວໄປພົບກັນຕອນຄລິບຕໍ່ໄປອີກນະທຸກຄົນ ວ່າຊິມີຫຍັງແດ່ນະທຸກຄົນນະ. ບັດນີ້ນະ ເຮົາກໍຊິໄດ້ຈົບຄລິບແລ້ວນະທຸກຄົນນະ. ຢ່າລືມຝາກເຂົ້າໄປກົດຕິດຕາມຊ່ອງບ່າວມຸກເດີທຸກຄົນເດີ. ບາຍບາຍ.